ກໍມີພໍ່ເສນາ ທ່ານປະທານ ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ບັນດາແຂກບັນດາທ່ານທັງຫຼາຍ ຍິນດີຕ້ອນຮັບ ແລະ ນຳພາເຂົ້າສູ່ເມືອງວລາດີວອສຕັອກ. Вы хорошо знаете нашу страну, хотя в таком качестве посещаете её впервые. ແລ້ວກະຖືວ່າໃນສະຖານະການປະເທດຂອງເຮົາໃນປັດຈຸບັນນີ້ ຖືວ່າກະຮູ້ວ່າທ່ານນາຍົກມາເປັນຄັ້ງທຳອິດ. Уверен, что это будет полезная, очень содержательная поездка. ແລະ ຄິດວ່າຖືວ່າການມາຄັ້ງນີ້ກະຖືວ່າຈະມີຜົນປະໂຫຍດໃຫ້ແກ່ສາຍພົວພັນ. Восточный экономический форум предоставляет возможность не только поработать в двустороннем режиме, но и пообщаться с коллегами. У нас большое количество наших партнёров практически из всего Тихоокеанского региона. ເວທີເສດຖະກິດ ກອງປະຊຸມເວທີເສດຖະກິດຄັ້ງທີ 10 ໃນຄັ້ງນີ້ ກະຖືວ່າຈະແມ່ນມີການເຊື່ອມຕໍ່ລະຫວ່າງບັນດາປະເທດຕ່າງໆ ໃນເຂດເສດຖະກິດ. У нас в двустороннем плане отношения развиваются по всем ключевым направлениям, включая и взаимоотношения между силовыми структурами. ແລ້ວກະຖືວ່າມີການຮ່ວມມືທົ່ວໃນທຸກຂົງເຂດວຽກງານທີ່ເຮົາຜ່ານມາຂອງລັດ. Мы отмечаем в этом году 65 лет установления дипломатических отношений, вот совсем скоро, в октябре. ປີນີ້ພວກເຮົາຈະສະເຫຼີມສະຫຼອງວັນສ້າງຕັ້ງພົວພັນສາຍການທູດລະຫວ່າງລາວ-ຣັດເຊຍຄົບຮອບ 65 ປີ. Добро пожаловать, уважаемый Александр Федорович. ພະນະທ່ານປະທານາທິບໍດີປູຕິນທີ່ເຄົາລົບ ແລະ ນັບຖືຢ່າງສູງ. Уважаемый Владимир Владимирович. ບັນດາທ່ານຄະນະຜູ້ແທນຂັ້ນສູງຂອງຣັດເຊຍ ແລະ ສປປ ລາວ ທີ່ຮັກແພງ. Дорогие российские и лаосские друзья. ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງຕໍ່ພະນະທ່ານທີ່ໄດ້ເຊື້ອເຊີນຂ້າພະເຈົ້າ ແລະ ຄະນະເຂົ້າຮ່ວມກອງປະຊຸມເວທີປຶກສາຫາລືຄັ້ງທີ 10 ທີ່ນະຄອນວລາດີວອສຕັອກໃນຄັ້ງນີ້. В первую очередь хотел бы выразить признательность за то, что пригласили меня принять участие в 10-м Восточном экономическом форуме. ແລະ ກະຮູ້ສຶກດີໃຈທີ່ໄດ້ກັບຄືນມາປະເທດຣັດເຊຍອີກຄັ້ງ ພາຍຫຼັງ 38 ປີທີ່ຈາກໄປ. И для меня большая честь вновь посетить Россию спустя почти 38 лет. ເພາະເມື່ອກ່ອນກໍໄດ້ເຄີຍມາສຶກສາວຽກງານການທະຫານຢູ່ຣັດເຊຍ. Потому что ранее я получал образование в Советском Союзе. ສະໄໝອະດີດສະຫະພາບໂຊວຽດ. В Советском Союзе. ແຕ່ພ້ອມນີ້ກໍຮູ້ສຶກເປັນກຽດຢ່າງສູງທີ່ໄດ້ພົບປະກັບພະນະທ່ານປະທານາທິບໍດີ ກໍຊາບວ່າທ່ານກໍມີວຽກຫຼາຍ ແຂກຫຼາຍ ຈົນດຶກຈົນດື່ນ ທຳມະດາກໍເປັນເວລາພັກຜ່ອນຂອງທ່ານແລ້ວ ແຕ່ວ່າກໍຍັງໃຫ້ກຽດຕ້ອນຮັບພວກຂ້າພະເຈົ້າພ້ອມຄະນະ. И для меня большая честь встретиться с президентом Российской Федерации. Знаю, что у вас очень плотный, насыщенный график, и тем не менее вы уделили время лаосской делегации. ຖືໂອກາດນີ້ກໍຂໍສະແດງຄວາມຊົມເຊີຍຜົນສຳເລັດການພົບປະລະຫວ່າງພະນະທ່ານກັບທ່ານປະທານ ທອງລຸນ ສີສຸລິດ ປະທານປະເທດ ສປປ ລາວ ໃນທ້າຍເດືອນກໍລະກົດ 2025 ທີ່ຜ່ານມາ. Мы высоко оцениваем итоги встречи между президентом Лаосской Народно-Демократической Республики Тхонгloun Sisoulithом и вами, которая состоялась в конце июля 2025 года. ແລະ ຖືໂອກາດນີ້ກໍຂໍນຳເອົາຄວາມຢ້ຽມຢາມຖາມຂ່າວ ຄວາມເຄົາລົບ ແລະ ຄິດເຖິງຈາກພະນະທ່ານປະທານປະເທດ ທອງລຸນ ສີສຸລິດ ມາຍັງພະນະທ່ານປະທານາທິບໍດີ ມາ ໃນໂອກາດນີ້ ແລະ ກໍຂໍເຊື້ອເຊີນພະນະທ່ານປະທານາທິບໍດີໄປຢ້ຽມຢາມລັດຖະກິດຢູ່ ສປປ ລາວ ໃນເວລາທີ່ເໝາະສົມ. И, пользуясь этой возможностью, я хотел бы передать вам тёплый привет от президента Лаосской Народно-Демократической Республики Тхонгloun Sisoulith, а также его приглашение в ваш адрес посетить Лаос в удобное для вас время. ຂ້າພະເຈົ້າກໍຕີລາຄາສູງຕໍ່ຄຳຄິດຄຳເຫັນຂອງທ່ານ ທີ່ໄດ້ຢັ້ງຢືນເຖິງການພົວພັນຮ່ວມມືລະຫວ່າງລາວ-ຣັດເຊຍ ທີ່ມີມູນເຊື້ອມາແຕ່ດົນນານແລ້ວ. Мы дорожим российско-лаосскими отношениями, дружбой и сотрудничеством. ພິເສດກໍແມ່ນສະແດງຄວາມຊົມເຊີຍນະ ຢ່າງສຸດໃຈ ມາຍັງພະນະທ່ານ ພ້ອມດ້ວຍປະຊາຊົນຣັດເຊຍ ທີ່ໄດ້ຈັດຕັ້ງພິທີສະເຫຼີມສະຫຼອງວັນມະຫາໄຊຊະນະປົກປ້ອງປິຕຸພູມ ໃນເດືອນພຶດສະພາ 2025 ຜ່ານມາ ໂດຍຜົນສຳເລັດອັນຈົບງາມ ແລະ ບັນຍາກາດສົດຊື່ນ. Хотел бы